ວັດໄຕນ້ອຍລັດຕະນະມົງຄຸນ ຕັ້ງຢູ່ບ້ານໜອງປາໃນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ແລະ ຂຶ້ນກັບສາມໝູ່ບ້ານຄື ບ້ານໜອງປາໃນ, ບ້ານວັດໄຕນ້ອຍຖາ ແລະ ບ້ານວັດໄຕນ້ອຍທົ່ງ. ເລື່ອງປະຫວັດຂອງວັດໄຕນ້ອຍລັດຕະນະມົງຄຸນນັ້ນ ແມ່ນບໍ່ມີນັກປາດອາຈານໃດທີ່ສາມາດບອກໄດ້ວ່າ ສ້າງຕັ້ງຂຶ້ນໃນປີໃດ, ໃຜເປັນສັດທາ ແລະ ນຳພາສ້າງ, ເພາະວ່າບໍ່ມີສີລາຈາລຶກ ຫຼື ຂໍ້ຄວາມທີ່ບັນທຶກເລື່ອງລາວຂອງວັດໄຕນ້ອຍລັດຕະນະມົງຄຸນໄວ້ເປັນລາຍລັກອັກສອນຄັກແນ່. ເປັນແຕ່ພຽງການເລົ່າປາກຕໍ່ປາກຂອງຜູ້ເຖົ້າຜູ້ແກ່ເທົ່ານັ້ນ. ດັ່ງນັ້ນ, ການບັນຍາຍປະຫວັດວັດໄຕນ້ອຍລັດຕະນະມົງຄຸນຄັ້ງນີ້ ຈຶ່ງເປັນພຽງການເລົ່າຕາມການບອກເລົ່າຂອງຜູ້ເຖົ້າຜູ້ແກ່ ທີ່ເປັນເຖົ້າແກ່ພື້ນບ້ານພື້ນເມືອງເທົ່ານັ້ນ. ຕາມການບອກເລົ່າຂອງພໍ່ຕູ້ບຸນເຖິງ ວົງສີປະເສີດ ອາຍຸ 90 ປີ ບ້ານໜອງປາໃນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ບອກວ່າ ເມື່ອຂ້າພະເຈົ້າຍັງນ້ອຍ ອາຍຸປະມານ 4 ຂວບ ຍັງບໍ່ທັນໄດ້ນຸ່ງສົ້ງເສື້ອ ໄດ້ມາແລ່ນຫຼິ້ນໃນວັດ ກໍຈຶ່ງໄດ້ເຫັນຝາພັດທະສິມມາເພພັງຢ່າງຢາຍຢູ່ຕາມເດີ່ນວັດ. ສ່ວນພັດທະສິມມາທີ່ເປ່ເພ ເພິ່ນໄດ້ຕັ້ງເສົາໄມ້ ແລະ ເອົາຫຍ້າມຸງເພື່ອນຳໃຊ້. ເຈົ້າອະທິການວັດໃນເວລານັ້ນແມ່ນພະອາຈານບຸນມີ. ຕໍ່ມາພະອາຈານບຸນມີໄດ້ຍ້າຍໄປຢູ່ປະເທດໄທ. ພະສົງສາມະເນນ ແລະ ອອກຕົນຍາດໂຍມ ຈຶ່ງເຫັນດີແຕ່ງຕັ້ງໝ່ອມພັນຂຶ້ນເປັນເຈົ້າອະທິການວັດແທນ. ຕໍ່ມາໝ່ອມພັນກໍໄດ້ລາສິກຂາອອກໄປ. ພະສົງສາມະເນນ ແລະ ຊາວບ້ານຈຶ່ງໄດ້ແຕ່ງຕັ້ງໝ່ອມພວງຂຶ້ນເປັນເຈົ້າອະທິການວັດແທນ. ເມື່ອໝ່ອມພວງມໍລະນະພາບ ກໍໄດ້ແຕ່ງຕັ້ງໝ່ອມດີຂຶ້ນເປັນເຈົ້າອະທິການວັດແທນອີກ. ແລະ ເມື່ອໝ່ອມລີໄດ້ລາສິກຂາອອກໄປ ເຮັດໃຫ້ບໍ່ມີຜູ້ສືບທອດໃນຕຳແໜ່ງເຈົ້າອະທິການວັດແທນ, ຈຶ່ງເຮັດໃຫ້ພະສົງສາມະເນນ ແລະ ຊາວບ້ານໄປນິມົນເອົາຍາຄູບຸນມາ ຢູ່ວັດຫຼັກຫີນມາເປັນເຈົ້າອະທິການວັດ. ເມື່ອຍາຄູບຸນມາໄດ້ມາເປັນເຈົ້າອະທິການວັດໄຕນ້ອຍໄດ້ປະມານ 2 ພັນສາ, ພໍ່ຕູ້ບຸນເຖິງມີອາຍຸໄດ້ 12 ປີ ຈຶ່ງໄດ້ເຂົ້າມາບວດເປັນຈົວ ເປັນລູກສິດຍາຄູບຸນມາ ແລະ ໃນຂະນະທີ່ຂ້າພະເຈົ້າຍັງເປັນສາມະເນນຢູ່ນັ້ນ ມັກໄດ້ຍິນຜູ້ເຖົ້າຜູ້ແກ່ເພິ່ນສົນທະນາກັນວ່າ ເປັນຫຍັງຈຶ່ງເອີ້ນວ່າວັດໄຕນ້ອຍ ແລະ ວັດໄຕໃຫຍ່? ຜູ້ເພິ່ນຮູ້ເຄົ້າຮູ້ມູນກໍເລົ່າສູ່ຟັງກັນວ່າ ແຕ່ກ່ອນແຕ່ກີ້ມີກະສັດສອງພະອົງ ກຽມຈະແຕ່ງງານກັນ ເພື່ອສ້າງບຸນຮ່ວມກັນ. ກະສັດທັງສອງພະອົງນັ້ນ ຈຶ່ງໄດ້ແຕ່ງເຄື່ອງເພື່ອສ່ຽງບຸນວາສະໜາ ໃສ່ໃນໂອໄຕໜ່ວຍໃຫຍ່ ແລະ ໜ່ວຍນ້ອຍ ແລ້ວຕັ້ງຄວາມປາດຖະໜາວ່າ ຖ້າວ່າໂອໄຕໜ່ວຍໃຫຍ່ນີ້ໄປຕົກຄ້າງຢູ່ທ່າໃດ ກະສັດອົງອ້າຍຈະໄປສ້າງວັດຢູ່ບ້ານນັ້ນ. ສ່ວນກະສັດອົງນ້ອງຍິງກໍປາດຖະໜາເຊັ່ນດຽວກັນ ແລະ ຈາກນັ້ນກໍປາດຖະໜາຮ່ວມກັນວ່າ ຖ້າວ່າທັງສອງພະອົງນັ້ນ ຫາກແມ່ນຄູ່ສ້າງຄູ່ສົມກັນແຕ່ແຖນແຕ່ຟ້າແທ້ ຂໍໃຫ້ໂອໄຕທັງສອງໜ່ວຍນັ້ນໄຫຼຕົກຄ້າງຢູ່ທ່າຕິດກັນ. ຫຼັງຈາກປາດຖະໜາຮ່ວມກັນແລ້ວ ກໍປ່ອຍໂອໄຕທັງສອງໜ່ວຍລ່ອງຕາມສາຍແມ່ນ້ຳຂອງມາແຕ່ເມືອງຫຼວງພະບາງພຸ້ນ. ຕໍ່ມາໂອໄຕທັງສອງໜ່ວຍກໍໄດ້ໄຫຼມາຕົກຄ້າງຢູ່ທ່ານ້ຳເມືອງວຽງຈັນ ຄື ໂອໄຕໜ່ວຍທີ່ເປັນຂອງກະສັດຝ່າຍຊາຍ ແມ່ນໄຫຼມາຄ້າງຢູ່ທ່າເໜືອ, ສ່ວນໂອໄຕໜ່ວຍນ້ອຍທີ່ເປັນຂອງກະສັດຝ່າຍຍິງ ແມ່ນໄຫຼມາຄ້າງຢູ່ວັດທ່າໃຕ້. ຈາກນັ້ນມາ ກະສັດທັງສອງພະອົງກໍໄດ້ໃຊ້ເສນາອາມາດເລາະລຽບຕາມແຄມຝັ່ງແມ່ນ້ຳຂອງ ແຕ່ເມືອງຫຼວງພະບາງລົງມາເລື້ອຍໆ ເພື່ອຕາມຫາໂອໄຕທັງສອງໜ່ວຍຂອງກະສັດນັ້ນ. ເມື່ອມາພົບຢູ່ທີ່ທ່າທັງສອງແລ້ວ, ເສນາອາມາດຈຶ່ງກັບໄປກາບທູນໃຫ້ກະສັດທັງສອງພະອົງໃຫ້ຊົງຮູ້. ຈາກນັ້ນ ສອງພະອົງຈຶ່ງໄດ້ສະເດັດຕາມມາ ແລ້ວຕັດສັ່ງໃຫ້ເສນາອາມາດຊອກຫາສະຖານທີ່ອັນເໝາະສົມ ເຊິ່ງທ່າ ຫຼືໃກ້ຄຽງທ່າທີ່ໂອໄຕທັງສອງໜ່ວຍໄຫຼມາຂາດ ເພື່ອຈະໄດ້ສ້າງວັດໄວ້ເປັນອະນຸສອນໃຫ້ແກ່ພະອົງທັງສອງ. ເມື່ອເສນາອາມາດຫາສະຖານທີ່ໄດ້ແລ້ວ ກໍລົງມືຖາກຖາງ ຈັດແປງທີ່ພັກໃຫ້ເປັນວັດວາອາຮາມ. ຈາກນັ້ນກະສັດທັງສອງພະອົງກໍໄດ້ຕັດສັ່ງໃຫ້ຕັ້ງຊື່ວັດທີ່ສ້າງຂຶ້ນນັ້ນຕາມໂອໄຕທີ່ໄຫຼມາຄ້າງຄື: ວັດທີ່ຕັ້ງຊື່ທ່າ ຫຼືໃກ້ຄຽງທ່າທີ່ໂອໄຕໜ່ວຍໃຫຍ່ໄຫຼມາຄ້າງ ໃຫ້ເອີ້ນຊື່ວ່າ ວັດໄຕໃຫຍ່. ສ່ວນວັດທີ່ຕັ້ງຊື່ທ່າ ຫຼືໃກ້ຄຽງທ່າທີ່ໂອໄຕໜ່ວຍນ້ອຍໄຫຼມາຄ້າງ ໃຫ້ເອີ້ນຊື່ວ່າ ວັດໄຕນ້ອຍ. ຕໍ່ມາ ເມື່ອພະອາຈານບຸນຍົດ ນົນທະໂຄດ ໄດ້ຮັບການແຕ່ງຕັ້ງໃຫ້ເປັນເຈົ້າອະທິການວັດໄຕນ້ອຍຢ່າງເປັນທາງການແລ້ວ, ຈຶ່ງໄດ້ເພີ່ມເຕີມຄຳວ່າ ລັດຕະນະມົງຄຸນ ໃສ່ຕໍ່ທ້າຍ, ຈຶ່ງກາຍມາເປັນ ວັດໄຕນ້ອຍລັດຕະນະມົງຄຸນ ແລະ ນຳໃຊ້ມາຮອດຈົນປັດຈຸບັນນີ້. ສຳລັບການສ້າງວັດທັງສອງວັດນີ້ ບໍ່ມີຜູ້ໃດກ່າວຂານກັນອີກວ່າ ໂອໄຕທັງສອງໜ່ວຍນັ້ນ ກະສັດທັງສອງພະອົງໄດ້ນຳໄປປະໄວ້ຢູ່ທີ່ໃດ. ແຕ່ກໍຍັງມີຮ່ອງຮອຍໜຶ່ງທີ່ໜ້າສົນໃຈຄື ມີຕົ້ນໄມ້ຕົ້ນໜຶ່ງ ຊື່ວ່າຕົ້ນບຸນນາກ ທີ່ເກີດຢູ່ໜ້າສາລາໂຮງທຳ. ຜູ້ເຖົ້າຜູ້ແກ່ເລົ່າວ່າ ເມື່ອສ້າງວັດໄຕນ້ອຍສຳເລັດແລ້ວ, ກະສັດອົງຍິງໄດ້ນຳເອົາຕົ້ນບຸນນາກມາຈາກເມືອງຫຼວງພະບາງ ເພື່ອມາປູກໄວ້ວັດທີ່ຕົນເອງມີສັດທາສ້າງ ເພື່ອເປັນອະນຸສອນຄຽງຄູ່ກັບວັດ. ພາຍຫຼັງທີ່ວັດໄຕນ້ອຍລັດຕະນະມົງຄຸນໄດ້ຖືກສ້າງຕັ້ງຂຶ້ນແລ້ວ, ກໍໄດ້ຜ່ານການເສີມຂະຫຍາຍ ແລະ ພັດທະນາມາຫຼາຍຍຸກຫຼາຍສະໄໝ, ໂດຍຜ່ານເຈົ້າອະທິການວັດຫຼາຍໆອົງ ຈາກລຸ້ນຕໍ່ລຸ້ນ ເປັນລຳດັບມາຮອດຈົນປີ ຄ.ສ. 1935 ຈຶ່ງໄດ້ມີການສ້າງພັດທະສິມມາຂຶ້ນ, ໂດຍແມ່ນຍາຄູບຸນມາເປັນເຈົ້າອະທິການວັດໃນໄລຍະນັ້ນ. ສ່ວນຊ່າງແມ່ນຄົນຫວຽດນາມ ແລະ ຜູ້ເປັນເຈົ້າກົກເຈົ້າເຄົ້າສັດທາ ແມ່ນພໍ່ຈານຜາ ຫຼື ຍາພໍ່ບຸ ບ້ານວັດໄຕນ້ອຍທ່າ, ພະນັກງານຂັບເຮືອຈັກໃຫ້ເຈົ້າເພັດຊະລາດ. ໃນເວລາທີ່ກຳລັງສ້າງສາຢູ່ນັ້ນ, ເຈົ້າເພັດຊະລາດໄດ້ສະເດັດຂີ່ມ້າມາເບິ່ງນຳເທື່ອໜຶ່ງ. ການກໍ່ສ້າງໄດ້ດຳເນີນມາຮອດປີ ຄ.ສ. 1939 ຈຶ່ງສຳເລັດ. ຫຼັງຈາກນັ້ນຕໍ່ມາ, ຍາຄູບຸນມາກໍໄດ້ມໍລະນະພາບໄປ, ຈຶ່ງເຮັດໃຫ້ພະສົງສາມະເນນ ແລະ ຊາວບ້ານໄດ້ນິມົນພະອາຈານໂກສົນມາເປັນເຈົ້າອະທິການວັດຕໍ່. ແຕ່ພະອາຈານໂກສົນມາຢູ່ວັດໄຕນ້ອຍບໍ່ພໍເທົ່າໃດ, ກໍມີອອກຕົນຍາດໂຍມນິມົນເພິ່ນໃຫ້ໄປສ້າງວັດວຽງທອງຢູ່ດົງນາທອງ. ຈາກນັ້ນພະອາຈານບຸນມີໄດ້ກັບມາຈາກປະເທດໄທແລ້ວ, ມາເປັນເຈົ້າອະທິການວັດໄຕນ້ອຍ. ຢູ່ມາໄລຍະໜຶ່ງ ເພິ່ນກໍໄດ້ມໍລະນະພາບ. ແລ້ວຕໍ່ມາ ພະສົງສາມະເນນ ແລະ ຊາວບ້ານກໍໄດ້ແຕ່ງຕັ້ງພະອາຈານຄຳເບົາຂຶ້ນເປັນເຈົ້າອະທິການວັດແທນ. ແລະ ເມື່ອພະອາຈານຄຳເບົາໄດ້ລາສິກຂາໄປ, ພະສົງສາມະເນນ ແລະ ອອກຕົນຍາດໂຍມໄດ້ພາກັນວິ່ງເຕັ້ນໄປຫາຄູບາອາຈານຜູ້ໃຫຍ່ ເພື່ອໃຫ້ເພິ່ນແຕ່ງຕັ້ງພະອາຈານບຸນຍົດ ກັດຕະສາໂລ ຂຶ້ນເປັນເຈົ້າອະທິການວັດໄຕນ້ອຍລັດຕະນະມົງຄຸນ. ແລະ ກໍຖືວ່າພະອາຈານບຸນຍົດ ກັດຕະສາໂລ ໄດ້ເປັນເຈົ້າອະທິການວັດໄຕນ້ອຍລັດຕະນະມົງຄຸນ ທີ່ເປັນທາງການຄົນທຳອິດ ແລະ ດຳລົງຕຳແໜ່ງມາຮອດຈົນປັດຈຸບັນ. ເມື່ອພະອາຈານບຸນຍົດ ກັດຕະສາໂລ ໄດ້ຮັບການແຕ່ງຕັ້ງໃຫ້ເປັນເຈົ້າອະທິການວັດແລ້ວ, ເພິ່ນກໍໄດ້ນຳພາພະສົງສາມະເນນ ແລະ ອອກຕົນຍາດໂຍມ ສ້າງສາວັດວາໃຫ້ຈະເລີນຮຸ່ງເຮືອງມາເລື້ອຍໆ. ນີ້ແມ່ນການເລົ່າປະຫວັດໂດຍສັງເຂບຂອງວັດໄຕນ້ອຍລັດຕະນະມົງຄຸນ ໂດຍຜ່ານການເລົ່າສູ່ກັນຟັງຂອງຜູ້ເຖົ້າຜູ້ແກ່ທີ່ເປັນຄົນພື້ນຖານ. ດັ່ງນັ້ນ, ຖ້າວ່າມີຂໍ້ຂາດຕົກບົກຜ່ອງສິ່ງໜຶ່ງປະການໃດ, ຕຳນານລາວຕ້ອງຂໍອະໄພມາ ນະ ທີ່ນີ້ດ້ວຍ. ທີ່ມາຂອງຂໍ້ມູນ: ພະສຳລານໄຊ ວົງຄຳດີ ພ.ສ. 2554 ຫຼື ຄ.ສ. 2011. ຖ້າມັກ ຢ່າລືມກົດໄລກົດແຊ ກົດຕິດຕາມຊ່ອງຕຳນານລາວ ແລະ ກົດກະດິ່ງ ເພື່ອຈະບໍ່ພາດໃນການອັບຄລິບໃໝ່ໆຈາກຕຳນານລາວ. ຂໍຂອບໃຈ.